ອ້ ສຽງພໍ່ບຸນໄທ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ກໍຍິນດີຕ້ອນຮັບທຸກທ່ານທີ່ໄດ້ມີໂອກາດໄດ້ເຂົ້າມາຢ້ຽມຊົມວິດີໂອຂອງບ່າວບຸນນຳເນາະ. ເບິ່ງແລ້ວຢ່າລືມໄລ ຢ່າລືມແຊ ຢ່າລືມຕິດຕາມຄົນລະໜຶ່ງ Subscribe ໃຫ້ບ່າວບຸນນຳເດີເນາະ. ຖືວ່າຄລິບນີ້ພີ່ນ້ອງເອີຍ ກໍຕໍ່ຈາກຄລິບ EP ທີ່ແລ້ວທີ່ພວກເຮົາໄດ້ຕະລຸຍໝູ່ບ້ານພໍ່ຕົງເຫຼືອງເນາະ ຫຼືວ່າໝູ່ບ້ານຄົນປ່ານັ້ນເອງ. ຕອນນີ້ບ່າວບຸນນຳກໍຢູ່ທີ່ຖືວ່າເນີນເຂົາເນາະ ຖືວ່າຍ່າງຂຶ້ນຕັ້ງແຕ່ຕີນເຂົາຈົນຮອດຈອມພູພີ້ນະພີ່ນ້ອງ ກໍໃຊ້ເວລາຢູ່ 5 ຊົ່ວໂມງກວ່າພີ່ນ້ອງເນາະ. ຕອນນີ້ບ່າວບຸນນຳຂຶ້ນມາຮອດແລ້ວພີ່ນ້ອງເອີຍເນາະ. ກໍຖືວ່າເຮົາໄປຕະລຸຍວ່າຈະເຫັນເດັກນ້ອຍທີ່ວ່າຫາຍໄປໃນເມື່ອວັນທີ 26 ເດືອນ 4 26 ເດືອນ 4 26 ເດືອນ 5 ພີ່ນ້ອງເອີຍ 26 ເດືອນ 3 ເນາະ ວັນທີ 26 ເດືອນ 3 ປີ 2025. ຕອນນີ້ກໍເປັນວັນທີ 19 ເດືອນ 5 19 ເດືອນ 4 ແລ້ວພີ່ນ້ອງເອີຍເນາະ ເກືອບໄດ້ 19 ເດືອນ 4 ແລ້ວ ເກືອບໄດ້ເປັນເດືອນແລ້ວພີ່ນ້ອງເນາະ. ຕອນນີ້ບ່າວບຸນນຳກໍໄດ້ນຳໜ້າມາກ່ອນບ່າວນູນ ບ່າວຄູນ ແລ້ວກໍທາງສາວຫຼີຜູ້ເປັນແມ່ເນາະ. ຖືວ່າສອງທ່ານນັ້ນກໍເປັນເຜົ່າຕົງເຫຼືອງເນາະ. ສະເພາະ FC ທີ່ເຂົ້າມາໃໝ່ກໍອາດຈະບໍ່ຮູ້ເນາະ ແຕ່ FC ເກົ່າກໍອາດຈະຮູ້ລະພີ່ນ້ອງເອີຍເນາະ. ຖືວ່າຕິດຕາມແຕ່ລະ EP ມາຮອດ ນະຕອນນີ້ລະພີ່ນ້ອງເອີຍ. ໄປ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາລຸຍໄປນຳກັນພີ່ນ້ອງເອີຍ ເພາະວ່າເຮົາຈະບໍ່ໄດ້ໃຊ້ສຽງລະບັດນີ້ເນາະ. ເຮົາຈະໄດ້ຄ່ອຍຕະລຸຍເບິ່ງວ່າເຂົາເຈົ້າຢູ່ບໍ່ພີ່ນ້ອງເອີຍເນາະ ເພາະວ່າບໍ່ແນ່ ເພາະມື້ວານນີ້ກໍມີທາງເຜົ່າຕົງເຫຼືອງເຮົາໄດ້ອອກໄປບ້ານ ແລ້ວກໍໄດ້ນຳເອົາເດັກນ້ອຍຄົນໜຶ່ງ ກໍຄືນ້ອງມຸກເນາະ ກັບເຂົ້າມາແລ້ວລາຍງານ ບາງເທື່ອເຂົາອາດຈະເຄື່ອນຍ້າຍ ຫຼືວ່າເຂົາເຈົ້າຈະຢູ່ບໍ່ພີ່ນ້ອງເນາະ. ໄປຮັບຊົມນຳກັນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຕອນນີ້ເຮົາກໍມາຮອດນີ້ລະ ເບິ່ງບ່າວບຸນນຳກໍຊິເອົາ ນີ້ພີ່ນ້ອງ ກຽມນ້ຳ ນ້ຳຈົນເກືອບໝົດຕຸກເລີຍພີ່ນ້ອງເອີຍ. ຖືວ່າລຸຍມາແຕ່ເຊົ້າໆພຸ້ນນະເນາະ. ຜູ້ໃດໄດ້ຕິດຕາມ EP ທີ່ແລ້ວກໍໜ້າຈະເຂົ້າໃຈເນາະ. ໄປກຽມ ໂອ້ ຟ້າກໍມືດມາແລ້ວພີ່ນ້ອງເອີຍ ພຸ້ນ ຟ້າຝົນຊົນລະທາເຮົາ ມືດຟ້າມືດຝົນມາແລ້ວ ເສັດພີ່ນ້ອງບັດນີ້. ໄປ ເຮີ້ຍ ພີ່ນ້ອງ ມີການເຄື່ອນໄຫວພີ່ນ້ອງ. ນີ້ ອັນນີ້ຄືໄມ້ທີ່ນັ້ນດອກ ອັນນີ້ຄືໝາກມ່ວງ ຫ້ອຍທີ່ເຂົາເຈົ້າກິນພີ່ນ້ອງເອີຍ. ນີ້ ແມ່ນແທ້ ໄດ້ຍິນສຽງແທ້ ມີຄົນຢູ່ແທ້ພີ່ນ້ອງ. ໄປ ມີສຽງແທ້. ນີ້ຄືເຜົ່າຕົງເຫຼືອງ ຫຼືວ່າຄົນປ່າເນາະພີ່ນ້ອງເນາະ. ຫຼາຍທ່ານຍັງບໍ່ເຄີຍຮູ້ບໍ່ເຄີຍເຫັນເນາະ ແຕ່ອັນນີ້ຄືຊີວິດຈິງພີ່ນ້ອງເອີຍ. ຕອນນີ້ບ່າວບຸນນຳກຳລັງລະດົມອອກມາສູ່ສັງຄົມເຮົາພີ່ນ້ອງເນາະ. ໄດ້ຍິນສຽງແລ້ວ ສະແດງວ່າຢູ່ແທ້ພີ່ນ້ອງເອີຍ. ລຸ້ນໆວ່າຊິມີເດັກນ້ອຍບໍ່. ນີ້ ແມ່ນແທ້. ອ້ ຢູ່ຫຼາຍຄົນພີ່ນ້ອງເອີຍ. ໂອ້ ສຽງພໍ່ບຸນໄທ ພາຕື່ນເຕັ້ນພີ່ນ້ອງເອີຍ ລຸ້ນວ່າລູກຊິຢູ່ນຳບໍ່. ມີເປີດເພງພີ່ນ້ອງເອີຍ. ກໍຈະຟັງເພງພີ່ນ້ອງ. ບໍ່ອີກ. ໂອ້ ມາເຫັນແລ້ວ. ຈື່ບ່າວບຸນນຳບໍ່? ເອີຍ ເອີຍ ລຸກມາແລ້ວ. ສະບາຍດີພໍ່ ສະບາຍດີ. ໂອ້ ຢູ່ກັນຈັກຄົນພໍ່? ເອີ ຄືຊິມາ ຢາກກິນກາເຟບໍ່? ລອງເອົາກາເຟໃຫ້ກິນນະ. ເອີ ເອົາມາກິນ. ໃສ່ ຢູ່ຈັກຄົນ? ຢູ່ເຈັດຄົນ. ເຈັດຄົນ. ໂອ້ ສະບາຍດີອ້າຍເອກ. ສະບາຍດີ. ເປັນຈັ່ງໃດ? ເອົ້າ ອາບນ້ຳ ອາບນ້ຳ ອາບ ອາບແລ້ວ ອາບ ເອົ້າ ແລ້ວກໍ ມີຫຍັງໜ້າເປັນແນວນັ້ນ ເປັນຊິນີ້ໝົດ? ແມ່ກໍເປັນຕຸ່ມ ເປັນຕຸ່ມ ເປັນເຫັດ ພໍ່ກໍເປັນຄັນ ຄັນເມື່ອຄືນ ປີ້ງຕຸ່ມແຟງເມື່ອຄືນ ອຶດອັດ ໂອ້ ແມ່ນົກກໍເປັນ ເປັນເບິດທຸກຄົນ ເປັນຕຸ່ມເປັນໝົດແລ້ວ. ໂອ້ ມັນຄາຢູ່ປ່າເນາະ. ເປັນເບິດເລີຍລູກ. ນີ້ພໍ່ ມານັ້ນໄປເບິ່ງເຮືອນເດີ ເຮືອນໃກ້ຊິແລ້ວແລ້ວກໍ ນີ້ເປັນຄັນ ໂອ້ ອາບນ້ຳກໍບໍ່ໄດ້ ມີແຕ່ປີ້ງໄຟຕະຫຼອດ. ແລ້ວມັນໄປຖືກຫຍັງຫວະ? ແຕ່ວ່າແຫຼະ ເປັນແຕ່ເມື່ອຄືນນີ້. ເອີ ເອີ ໂອ້ ອ້າຍເອກຊິອາບນ້ຳເດີ. ອາບນ້ຳ ອາບນ້ຳ ເຂົາ ອ້າຍ ອໍ ພີ່ນ້ອງ ໂອ້ ສະບາຍດີພໍ່ ເພິ່ນວ່ານະ ສະບາຍດີລູກ. ໂອ້ ສັດ ເຫັນຈຸນ້ອງບໍ່? ເອົ້າ ບໍ່ເຫັນນ້ອງ ເອົາໄປໃສຊັ້ນນະ? ແທ້ ບໍ່ຕົວະອີ່ພໍ່ ອີ່ພໍ່ໄປຂະໜົມມາບັກຫຼາຍກໍ ຄິດວ່າລູກຈອມ ສຸດທ້າຍມັນລູກມຸກ. ອ້າຍເອກ ບໍ່ເຫັນຈຸອັນອີ່ເຕົ້ານີ້ນະ? ບໍ່ເຫັນ ພໍ່ບໍ່ເຫັນ ອ້າຍບໍ່ເຫັນ. ບໍ່ວ່າ ບໍ່ເຫັນ. ບັກວາດໄປໃສ? ວາດກໍບໍ່ເຫັນ. ແທ້. ໄປຊິເດີກໍ ນີ້ ເອົາ ລູກບໍ່ເຫັນແທ້? ບໍ່ເຫັນ. ອີວາດກໍບໍ່ຢູ່. ມາວັນນີ້. ຢ່າ ລູກແລ່ນໄປປິດເພງໃຫ້ພໍ່ ອີ່ພໍ່ເອົາຂະໜົມໃຫ້ກິນໄປ. ນີ້ ໄປປິດໃຫ້ພໍ່ ອີ່ພໍ່ເບິ່ງນີ້. ປ້າ ພີ່ນ້ອງເອີຍ ໂອ້ຍ ຄິດວ່າແມ່ນອັນຈອມໃຈ ພີ່ນ້ອງເອີຍ ຕົກໃຈ ດີໃຈໝົດ. ສະບາຍດີພໍ່ ສຳນາ ສຸດທ້າຍມາແມ່ນ ປ້າ ພີ່ນ້ອງ ເຮັດແນວໃດບາດນີ້? ຕາຍ ພີ່ນ້ອງ ລູກບໍ່ຢູ່ນີ້ຊ້ຳ. ຕາຍ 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 ເຮັດແນວໃດພຸ້ນນະ? ໂອເຄ ປ້າດ ພີ່ນ້ອງ ສະແດງວ່າເຂົາເຊື່ອງແທ້ ຄັນວ່າແນວນີ້ນະ. ສະບາຍດີ. ອໍ ໂອ້ ອົດ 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 ອົດ. ປາດໂທ້ ສະບາຍດີອ້າຍນູນ. ປາດໂທ້ ພີ່ນ້ອງເອີຍ ເບິ່ງຖ່າຍຮູບກ່ອນ ພຸ້ນນະ. ໂອ້ຍ ອ້າຍລະຄືນອນນ້ອງແທ້ ເອົາວ່າ ເບິ່ງຈັກເທື່ອ. ມື້ໜຶ່ງສາວລີກັບບ່າວຄູນນຳມາ ແລ້ວເປັນຈັ່ງໃດ ບໍ່ເຫັນເຂົາອີ່ເຕົ້າ? ບໍ່ເຫັນແຫຼະ ບໍ່ເຫັນ ຊອກໄປຊື່ໃດກໍບໍ່ເຫັນ. ບໍ່ເຫັນ ນ້ອງໄປອອກມາລາວແວ່ນ ບັດຊິຟັນກໍບໍ່ມີ. ໄປນອນສາມສີ່ຄືນບໍ່ເຫັນ ເຈັດຄືນອອກມາອີກ ເຈັບຄືຂາມັດລະເດ້. ແລ້ວ ອັນນີ້ເປັນຄັນ ເປັນຄັນໝົດ ເປັນອາທິດ. ແລ້ວດຽວນີ້ອີວາດບໍ່ຢູ່? ອີວາດກໍໄປຊອກ ເນາະ ບໍ່ວາດນະ ໄປຊອກ ບໍ່ວາດໄປຊອກໃກ້ໆພຸ້ນແຫຼະ ບໍ່ມາເຮືອ. ວ່າເຫັນກໍຊິເອົາມາ ບໍ່ເຫັນກໍແລ້ວ ດຽວໄປ. ໄອ້ນູນບໍ່ໄປເບິ່ງເຮືອນ ເຮືອນບັກງາມ ອ້າຍຕັ້ງໃຫ້. ນ້ອງໄປ ນ້ອງຄາເຜົາຫວານ ເມົາ ເມົາ ເມົາເຫຼົ້າ ເມົາເຫຼົ້າ. ບັດນັ້ນໄປເລືອກເບິ່ງເຮືອນເດີ ອ້າຍປຸກໃຫ້ບັກງາມແລ້ວເນາະລູກເນາະ. ອັນນີ້ເຮັດໄດ້ຫຼັງໜຶ່ງ ອັນລູກສາວອັນໄປໝາຍເອົາງາມ ບ່ອນອີ່ພໍ່ມັກໄດ້ຫັ້ນແຫຼະ. ເຢັນດີ. ເຢັນ ຢູ່ພຸ້ນບໍ່ຂາຍ. ບໍ່ຂາຍ ແມ່ນເງິນປຽກໝົດ. ຢູ່ນີ້ເງິນປຽກໝົດເນາະ. ອັນມີອ້ອມຄົວມີບໍ່? ມີ ບໍ່ ບໍ່ໄດ້ອ້ອມ. ເອົາ ເຮືອນຄົວບໍ່ທັນອ້ອມເທື່ອ ແຕ່ວ່ານອນໄດ້ແລ້ວເນາະ ນອນໄດ້ແລ້ວ. ແກເມື່ອຍນະ. ຂອບໃຈ ຂອບໃຈເນາະ. ໂດຍໆ ຊີ້ນຫຍັງນະ? ຊີ້ນໄກ່. ໄກ່ເອົາມາແຕ່ໃສ? ໄກ່ ແຕ່ລູກບໍ່ຖ່າຍພໍ່ເດ້. ພໍ່ ຂໍໂທດແມ່ນະ. ຝົນຕົກຊະ ໃສ່ຊິບໍ່ແມ່ນວ່າຈັ່ງຊັ້ນເດີ. ເຂົ້າບ້ານຕະລີເຮົາລີຕາຕາມ ນີ້ເນາະ ເຫັນບໍ່ ຊອກ ນີ້ ອັນນີ້ຊີ້ນໄກ່ແມ່ນບໍ່? ຊີ້ນໄກ່. ບໍ່ຕົວະຕິ? ບໍ່ແມ່ນຊີ້ນໝາຊີ້ນແມວຕິ? ບໍ່ ນີ້ໄກ່ຂາວ ອ້າຍເອົາມາ. ແມ່ນໄກ່ ໄກ່ປີ້ງປາ. ແນວເພິ່ນປີ້ງ ໄກ່ບ້ານ. ໂອ້ ອັນນີ້ແມ່ນເຮືອນຜູ້ໃດນີ້? ເຮືອນອີ່ພໍ່? ຄູນນະ. ບໍ່ວ່າ ບໍ່ ເພິ່ນມາ ມາຄູນມານອນ ແລ້ວລູກຊາຍມານອນເດ້. ໂອ້ ຕອນມາຄູນເຮັດນະ ແລ້ວມື້ນີ້ ລູກນີ້ເຮັດເຮົາ. ໂອ້ ງາມ ສຸດຍອດ ສຸດຍອດ. ສະນັ້ນໄດ້ຍິນຂ່າວວ່າເຄື່ອງຢູ່ພຸ້ນເສຍໝົດ. ເສຍໝົດ ອັນບັກຄູນນຸ່ງ. ມາຄູນນະ ມາຄູນລຸງອັນຊ່ອງ ອັນຊ່ອງໝົດແລ້ວ ຍັງຕິດພຸ້ນດຽວນີ້ນະ. ດຽວນີ້. ຢ່າມາແຫຼະ ເນາະ. ເອົາລຸງຢ່າ. ໂດຍໆ ຢ່າຟ້າວເປີດເພງໃຫ້ລູກເດີ ລູກຈະໄປລໍເບິ່ງນີ້ກ່ອນ. ອັນນີ້ເຮືອນຜູ້ໃດນີ້? ເອກ ປາດໂທ້ ນີ້ເຮືອນອ້າຍເອກ ພີ່ນ້ອງເອີຍ. ໂອ້ ພີ່ນ້ອງເນາະ ເຮືອນພໍ່ຕອງເຫຼືອງແບບດັ້ງເດີມ ນີ້ພີ່ນ້ອງເອີຍ. ນີ້ ອັນນີ້ມັນເຮືອນພໍ່ບຸນໄທເນາະ. ນີ້ ພີ່ນ້ອງເອີຍ ໂອ້ ເຂົ້າກໍຍັງມີເດ້ໃນຊຸມພໍນີ້. ໄກ່ ລູກເປ້ມາມື້ວານນີ້. ເນີ ໂອ້ ວ່າຈະເຫັນອັນຈຸນ້ອງ ບໍ່ເຫັນຊ້ຳເນາະ. ໄປໃສວະ ວ່າ ນ້ອງພັກໄວ້ນີ້ ມື້ຮືມື້ຕຶງນ້ອງຢູ່ທ່າເຮີຍໝົດ ນ້ອງຊິໄປ. ໄປມາເລົ່າແວ່ນພຸ້ນ. ເລົ່າແວ່ນບ້ານສຸພັນພຸ້ນເດ້. ດຽວນີ້ເອກເຫັນແລ້ວ ເຫັນໝົດທຸກຄົນແລ້ວ ແລ້ວບໍ່ເຫັນແຕ່ບໍ່ວາດເນາະ. ບໍ່ວາດກຳລັງຊອກ ບໍ່ເຫັນ. ເນີ ກຳລັງຊອກ ບໍ່ເຫັນ ຕໍ່ໄປເລີຍ. ເຮົາກັນດາເວັນບໍ່ໄປລົງເຮືອແລ້ວ ເຮົາບອກໄປຊິ ດາເວັນບໍ່ຕ້ອງລົງໄປລະອ້າຍ ຊອກໄປເຮັດນີ້ກ່ອນວ່າ ຊອກໄປເຮັດບັນຄຳ ບັນຄຳ ບັນລະແລ ບັນໂພນ ບັນໂພນເຂົາເຂົ້າມາແລ້ວ ແລ້ວລົມກັນແລ້ວບໍ່ເຫັນ ບໍ່ເຫັນອອກມາ ອອກມາແລ້ວກໍຢູ່ນີ້ ກິນເຂົ້າຢູ່ນີ້ ແລ້ວບອກວ່າວາດມາຮັບເອົາ ຂີ່ລົດເຂົາຊິໄປສົ່ງ. ແລ້ວນ້ອງເບິ່ງຊິຝົນຕົກ ແດດນ້ອງຊິອອກໄປ. ປ່ານີ້ ເບິ່ງໃຫ້ນ້ອງລົງໄປບ້ານພຸ້ນນະ. ແຕ່ຮູ້ແລ້ວເນາະ ບ່ອນບັກວັດຢູ່ຫັ້ນເນາະ. ຢູ່ທາງໃດ? ພຸ້ນ ມາໃກ້ໆແລ້ວ. ໂອ້ ຊອກໄປພຸ້ນແຫຼະ ລອນຄົນດຽວ ຂ້ອຍແຂງຕັ້ງຄືຊິນີ້ ປ້າໂທ້ ວ່າຊອກເມຍອີຈອມ ເມຍອີຈອມບໍ່ເຫັນ ບໍ່ເຫັນ ເຫັນແຕ່ຊິກອດໄວ້ ຊິກອດໄວ້ວ່າຊັ້ນ. ໂອ້ ຊອກໄປ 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 ບໍ່ເຫັນ ໄຫ້ກໍປານນັ້ນ ໄຫ້ ປ້າໂທ້ ບັກວັດໄຫ້ເລີຍ. ເອີ ປ້າແທ້ ໂຕ ບັກຄູນເຂົາວ່າຕົວະ ບັກຄູນຕົວະແທ້ຕົວະວ່າ. ເນີ ຕົວະແທ້ ບັກຄູນວ່າເຫັນ ເຫັນ ເຫັນ ບໍ່ເຫັນຈັກເທື່ອ ນ້ອງໄປລອກວັດບໍ່ມີ ຕົວະແທ້ ຕົວະ. ຕົວະລະ ຕົວະລະ ມາບອກນຳລູກນີ້ ລະບອກນຳອ້າຍນີ້ ລະບອກນຳເຮົາເດ້ ໄປໂລດ ບໍ່ເຫັນ ໄປຊື່ເບິ່ງບັກວັດ ບໍ່ຢູ່ຈັກຄົນ ກວດມັນເຮືອນບໍ່ມີ ກວດຕີໄກ່ກໍບໍ່ມີ ບໍ່ເຫັນ. ມີແຕ່ຄົນດຽວ ມີແຕ່ຄົນດຽວ ນອນຄົນດຽວ ບໍ່ມີຕູ້ ບໍ່ມີຊິນອນໃນ ຕູ້ກໍນອນກໍປູກໍປູນ້ອຍ ວັດນະ. ເອີ ເຄື່ອງກໍເຄື່ອງອັນນ້ອຍຫັ້ນ ບໍ່ມີເຄື່ອງຫຼາຍກໍ ມີເຄື່ອງກັບຜ້າຫົ່ມໄປ. ແລ້ວແມ່ມິດເດ້? ເອີ ເອົາເບິ່ງ ລຸກໄປຫາເຂົາກ່ອນເດີ. ເອີ ໂອ້ ອັນນີ້ບ່ອນນອນພໍ່ຄົນໄທ ແຕ່ບ່າວບຸນນຳບໍ່ໄດ້ເຊື່ອພີ່ນ້ອງເອີຍ. ບ່າວບຸນນຳເບິ່ງສີໜ້າເຂົາເຈົ້າ ໜ້າຈະກວດຜູ້ຕົວະແຫຼະພີ່ນ້ອງເອີຍ ເພາະວ່າບໍ່ວາດເນາະ ທີ່ສຳຄັນ. ໂອ້ ອ້າວ ອັນນີ້ບໍ່ແມ່ນມີລູກເນີ ບໍ່ແມ່ນມີໝານເນີ ມັນມີໝານເນີ ບໍ່ມີ ມີ ກໍ ເອີ ຢ່າໄປປິດເພງໃຫ້ລູກເດ້ ປິດເພງໃຫ້ລູກເດ້ ໄປປິດເພງ ບອກອ້າຍລູກບຸນນຳມາຊິ ປິດເພງໃຫ້ແດ່. ເອີ ຈະໄປຖາມເບິ່ງແມ່ເຖົ້າມິດກ່ອນ ພີ່ນ້ອງເອີຍ. ດຽວນີ້ນີ້ບໍ່ເຫັນແຕ່ຜູ້ດຽວ ບໍ່ເຫັນແຕ່ບ່າວວາດ ແລ້ວກໍຄຳນ້ອຍ ສະແດງວ່າຕັດບັນຫາເລີຍວ່າເລື່ອງຈະໃຫ້ເຊື່ອນີ້ ບ່າວບຸນນຳບໍ່ເຊື່ອເດັດຂາດພີ່ນ້ອງ. ເຂົາເຈົ້າຕ້ອງຕົວະພີ່ນ້ອງເອີຍ ແຕ່ວ່າເຂົາເຈົ້າບໍ່ເຄີຍຫ່າງກັນນະພີ່ນ້ອງເອີຍ. ແລ້ວເປັນຫຍັງຍັງບໍ່ອອກອັນນັ້ນ ເບິ່ງ ໄປຖາມຄວາມຈິງກ່ອນ. ສະບາຍດີອີ່ແມ່. ເອີ ມີໝູ່ເນີ ເອີ ມີໝູ່ໂຕໜຶ່ງ ໃຫ້ພີ່ນ້ອງເອີຍ. ອັນນີ້ແມ່ນຫຍັງອັນນີ້ນະ? ເຄືອອີຫວາດ ເຄືອອີຫວາດ. ເຂົາມານອນນີ້ ເຂົາມາພົກໆຢູ່ນີ້. ເອີ ເອີ ອີ່ແມ່ນອນນີ້ເນີ. ແມ່ຈະຫາໄປ ແມ່ຈະຫາກຳລັງມາ. ເອີ ມາມື້ໃດ? ມາມື້ນີ້. ຢ່າ ແລ້ວອັນນັ້ນເນີ ບໍ່ເຫັນຈຸເດັກນ້ອຍເດ້ເນີ. ເອົ້າ ແມ່ໄປທາງນີ້ ມັນບໍ່ມີ ມັນບໍ່ເຫັນນະ. ເອີ ແມ່ຈຸໄປຫັ້ນ. ແລ້ວແຕ່ກີ້ບັກວາດກໍຢູ່ນຳກັນ ແລ້ວດຽວນີ້ຍັງວ່າໄປໃສລະບັກວາດ? ອ້າຍ ວາດນີ້ກໍໄປທີ່ນີ້ ໂອ້ ໄປຄົນລະທາງ. ເອີ ຕົວະ ຕົວະລູກຕິ ບໍ່ຕົວະເດ້. ອໍ ຢ່າລູກ ອີ່ພໍ່ຊິຊື້ໂທລະສັບໃຫ້ ຄັນລູກຮູ້ວ່າເຂົາຢູ່ໃສນະ. ເອົາ ພໍ່ຊິຊື້ໜ່ວຍໃຫຍ່ໃຫ້ ລອງຄິດດູ. ເຮ ບອກເລີຍ ໄປນີ້ ອີ່ພໍ່ຊິຊື້ໂທລະສັບໜ່ວຍໃຫຍ່ໃຫ້ເລີຍ. ແທ້ ໜ່ວຍໃຫຍ່ໆ ຊ່ຳນີ້ ແລ້ວກໍຫຼິ້ນແບບເອື້ອຍຕິກນະ. ແລ້ວລູກເຫັນອັນເຂົາຈູເດັກນ້ອຍບໍ່? ແລ້ວບັກວາດກໍບໍ່ເຫັນ ພໍ່ຄຳນ້ອຍເຫັນບໍ່? ແມ່ບໍ່ເຫັນ ກຳລັງມາ. ເອີ ແລ້ວນີ້ ອັນມື້ນັ້ນບັກວາດຫາກຢູ່ນຳກັນ ແລ້ວບັດຍັງຄືວ່າບໍ່ເຫັນຢູ່ນຳກັນຊັ້ນນະ? ບໍ່ເຫັນນຳກັນດອກ ຢູ່ນີ້ແຫຼະ ກໍໄປຊິເດີ ເປັນຜູ້ອື່ນຈະຫາມາລະມາເບິ່ງເອົາ ໄປຊິເດີ. ປ້າເນາະ ເຮັດແລ້ວບາດນີ້. ອີ່ແມ່ນະໄປກ່ອນ ອີ່ວາດນີ້ຢູ່ນີ້ ລະໄປຜູ້ອື່ນຕາມຄົນມັນ. ອີ່ແມ່ໄປທາງໃດມາ? ອີ່ແມ່ໄປທາງນີ້ ເຈີຊ້າງຫຼາຍ. ໂອ້ ຊ້າງຫຼາຍກໍ ຢ້ານ ໂອ້ ເອີ ເຂົາຊົນມາ ອູ້ ຢ້ານແທ້. ຢ່າໄປບາດນີ້ ຂີ້ຢ້ານ. ເຂົາລົບເອີ້ນໄປລູກ ອີ່ບຸນຫຼອດກັບອີ່ມຸກ ມັນບໍ່ເຫັນ ແລ້ວເຮົາເຈາະຫັ້ນ. ບໍ່ຕົວະລູກຕິ ລູກຊິຊື້ອັນໂທຍຸໃຫ້ ຄັນອີ່ແມ່ບໍ່ຕົວະລູກນະ. ຮະ? ອີ່ບໍ່ຕົວະລູກຕິ? ອໍ ບໍ່ຕົວະ. ດຽວນີ້ຫັ້ນ ບັກວາດຢູ່ໃສລະ ລູກຊິເອົາກາເຟໃຫ້. ບັກວາດຢູ່ຫ້ວຍໃດ? ລູກມີຄື ຈັກ ແມ່ບໍ່ເຫັນ ແມ່ບໍ່ຮູ້ຈັກ. ບໍ່ຮູ້ແທ້ ໆ. ນຳ ເຈົ້າບໍ່ໄດ້ຖາມເບິ່ງອີ່ຄູນເດ້. ອີ່ຄູນນະ. ແລ້ວອີ່ຄູນໄປກໍ ໂອ້ ບໍ່ໄດ້ບອກນຳອີ່ຄູນຄືນມາ. ຖ້າແມ່ບໍ່ເຫັນ ແມ່ໄປທາງນີ້ ເຈີຊ້າງ. ວັນນັ້ນໄປເບິ່ງເຮືອນເດີ ເຮືອນຊິແລ້ວແລ້ວກໍນອນໄດ້ແລ້ວກໍງາມ. ງາມ. ວັນນັ້ນອອກນຳລູກເດີ ລູກຊິພາອອກໄປ ຢູ່ໃນທ່າລູກເດີ. ພາກັນໄປເບິ່ງເຮືອນນຳກັນເນາະ. ລູກໄດ້ເອົາຫຼັງນັ້ນເນາະ ຫຼັງລູກເລືອກເອົາ. ແປະກົກໄມ້ໃຫ້. ເອີ ແປະກົກໄມ້ ແທກລູກວ່າ ລູກບໍ່ດ່າ ເນາະ ແທກຍ້າຍເຮືອນ. ເອີ ຍ້າຍ ເອີ ຍ້າຍເຮືອນ ຍ້າຍຢູ່ທຳມະດາ ໄປໄວ້ຄືເກົ່າ ໄປຫຼັງຊາວລີ ໂດຍ ຫຼັງລີນີ້ນະແພດ ຫຼັງເທິງເຮົາແປະບັນແຈງ ແປະກົກໄມ້ໃຫ້. ໂດຍ ແມ່ນແຫຼະ. ໂອ້ ບໍ່ເຫັນແທ້ເນາະ ບັກວາດນີ້ເນາະ. ແມ່ໄປໂລໄປ ແມ່ເອີ້ນໄປລະໄປເຈີຊ້າງບັກຫຼາຍໆ. ໂອ້ ຕົກເຈີໝົດແທ້ ຕົກເຈີເລີຍ. ແລ້ວເຮົາວ່າອີມົກຫັ້ນວ່າຢາກໄດ້ MP3. ໂອ້ຍ ໄດ້ MP3. ວ່າຢາກຟັງ ວ່າໄປເກັບເອົາມາຄໍກໍບໍ່ແມ່ນໄກ່. ແນວນັ້ນແຫຼະເດີແມ່ເອີຍ ຂອບໃຈຫຼາຍ. ຖືວ່ານັ້ນນະພີ່ນ້ອງເອີຍ ເພາະວ່າຈະໄດ້ລໍຖ້າເບິ່ງຈຸສາວລີກ່ອນເນາະ ເພາະວ່າບາງບ່າວບຸນນຳບໍ່ປັກໃຈເຊື່ອລະ ເພາະວ່າບ່າວວາດພີ່ນ້ອງບໍ່ເຫັນເນາະ ຕ້ອງນຳບ່າວວາດເບິ່ງ ເຮົາຂໍສ່ອງໜ້າເວລາເຂົາຂຶ້ນມາກ່ອນພີ່ນ້ອງເອີຍ. ເອົາ ຖືວ່ານັ້ນນະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເດີ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ແມ່ຈະຫາມາ ກຳລັງມາ. ແຕ່ແມ່ມານອນພັກຜ່ອນນີ້. ເອົາ ນັ້ນນະພີ່ນ້ອງເນາະ ສະບາຍດີ. ບໍ່ມີໝົດ. ໂອ້ ບໍ່ມີໝົດລະ. ເຂົາຫຼົ່ນຕົກໝົດ. ໂດຍ ແລ້ວມາຈຶ່ງແລ້ວໄປເບິ່ງທາງນີ້ກ່ອນ ເບິ່ງຫຍັງກໍອ້ອມເອົາ ຂຶ້ນເອົາ.